າຍດີ, ຂ້າພະເຈົ້າມີຊື່ວ່າ ນາງ ໄຊລີ ໄຊຍະຊາດ ສາຂາຄູຟີຊິກປີ 1. ມື້ນີ້ຂ້າພະເຈົ້າຊິມານຳສະເໜີປະຫວັດຄວາມເປັນມາຂອງທ່ານ ສະຕີເຟັນ ຮອບກິງ ເຊິ່ງຈະເປັນແນວໃດນັ້ນ ໄປຮັບຊົມ ແລະ ຕິດຕາມພ້ອມໆກັນເລີຍ. ເມື່ອວັນທີ 14 ມີນາທີ່ຜ່ານມາ, ນອກຈາກຈະເປັນວັນຄ້າຍຄືວັນເກີດຂອງນັກວິທະຍາສາດທີ່ມີຊື່ສຽງໂດ່ງດັງຂອງທ່ານໄອສະໄຕແລ້ວ, ຍັງເປັນວັນແຫ່ງການສູນເສຍບຸກຄະລາກອນແຫ່ງຍຸກສະຕະວັດທີ 21 ນັ້ນກໍຄືວັນຈາກໄປໂດຍບໍ່ມີວັນທີ່ຈະກັບມາຂອງ ສະຕີເຟັນ ຮອບກິງ ເຊິ່ງລາວເປັນຜູ້ຄົ້ນພົບຄວາມລັບຂອງລູກດານ, ເຊິ່ງຮອບກິງເຊື່ອວ່າລູກດານບໍ່ໄດ້ມີຄຸນສົມບັດທີ່ດີຕໍ່ກັນພຽງຢ່າງດຽວ ທີ່ປ່ອຍອອກມາຈາກລູກດານ ອັນເນື່ອງມາຈາກປະກົບການທາງຄວາມດຳທີ່ຊັບຊ້ອນ, ແຕ່ພະລັງງານຍັງສາມາດທີ່ຈະຫຼຸດອອກມາໄດ້, ເຊິ່ງຄືການແຜ່ລັງສີຂອງວັດຖຸດານ. ນັກບໍລິເວນໃກ້ຂອບຟ້າຂອງເຫດການນັ້ນ, ຈາກການນຳສະເໜີຂອງທິດສະດີນີ້ ໃນປີ 1974 ກໍໄດ້ເຮັດການແຜ່ລັງສີຂອງວັດຖຸດານ ທີ່ໄດ້ຕັ້ງຊື່ເປັນກຽດໃຫ້ແກ່ ສະຕີເຟັນ ຮອບກິງ ໃນຊື່ຂອງລັງສີຮອບກິງ ຕັ້ງແຕ່ນັ້ນມາ, ເຊິ່ງລັງສີຮອບກິງມີທີ່ໄປທີ່ມາຈາກການສຶກສາລັບລົມຂອງຮອບກິງທີ່ວ່າ ໂດຍປົກກະຕິແລ້ວ ລູກດານຈະມີແຮງດຶງດູດອັນມະຫາສານ, ເຊິ່ງຫາກມີວັດຖຸໃດໆ ຫຼື ອັນໃດໆ ທີ່ໂຄຈອນໃກ້ກັບຂອບຟ້າຂອງເຫດການນັ້ນ, ກໍຄືວັດຖຸ ຫຼື ພະລັງງານທີ່ບໍ່ສາມາດເລັ່ງຄວາມໄວຂອງຕົນເອງໃຫ້ໜີອອກຈາກລູກດານ ຈາກຄຸນສົມບັດດັ່ງກ່າວ ກໍອາດຈະສົ່ງຜົນເຮັດໃຫ້ລູກດານບໍ່ສາມາດມີໝວກ ຫຼື ພະລັງງານທີ່ຫຼຸດອອກມາໄດ້. ດັ່ງນັ້ນ, ເວລາຜ່ານໄປຫຼາຍເທົ່າໃດ, ການແຜ່ລັງສີກໍຈະເຮັດໃຫ້ຫຼຸມດຳເລີ່ມມີຂະໜາດນ້ອຍລົງໄປເລື້ອຍໆ ແລະ ຫາຍໄປໃນທີ່ສຸດ, ເໝືອນໄປຈາກຊື່ດັງ. ເມື່ອປີ 1988 ລາວຍັງເປັນຜູ້ທີ່ຫຼົງໄຫຼໃນເລື່ອງເວລາມີຢູ່ໃຊ້ບໍ່ໜ້ອຍ, ລວມເຖິງນັກວິທະຍາສາດທີ່ສາມາດເຂົ້າເຖິງໄດ້ງ່າຍ ແລະ ເປັນກັນເອງ. ຈາກຜົນງານທາງໜັງສືຍຸກທັກໆ ແລະ ໜັງສືພິມທີ່ເຮົາມັກຈະເຫັນຮອບກິງຢູ່ຫຼາຍໆຄັ້ງ, ບໍ່ວ່າຈະເປັນກາຕູນ ຫຼື ສາລະຄະດີ, ໂດຍໜຶ່ງໃນສາລະຄະດີອັນຊົງຄຸນຄ່າຕໍ່ການຮັບຊົມ ຈາກການສຶກສາໃນເລື່ອງລາວເວລາທີ່ວ່າ ເຮົາສາມາດເດີນທາງທ່ຽວໄປໃນເວລາໄດ້ແນວໃດ, ເຊິ່ງຮອບກິງໄດ້ໃຫ້ຄວາມຄິດເຫັນວ່າ ເຮົາສາມາດເດີນທາງໄປໃນທີ່ອະນາຄົດໄດ້ດ້ວຍຄວາມໄວຂອງພາຫະນະ ຫຼື ການໃຊ້ເຄື່ອງມືໃນການຍ້ອນເວລາໄດ້ສູ່ອະນາຄົດ. ແຕ່ໃນຂະນະດຽວກັນນັ້ນ, ເລື່ອງການຍ້ອນເວລາກັບໃຫ້ຄວາມຄິດເຫັນວ່າມັນບໍ່ສາມາດເກີດຂຶ້ນໄດ້, ເຊິ່ງຮອບກິງໄດ້ໃຫ້ຄຳອະທິບາຍວ່າ ຜ່ານການທົດລອງງ່າຍໆ ເພື່ອພິສູດວ່າການເດີນທາງທ່ຽວໄປໃນເວລາອະດີດນັ້ນຈະເປັນໄປໄດ້ຫຼືບໍ່, ໂດຍເຂົາເຈົ້າໄດ້ຈັດປາຕີ້ເພື່ອຕ້ອນຮັບຜູ້ມາຢ້ຽມຢາມຈາກໂລກອະນາຄົດ, ໂດຍມີການລະບຸເວລາ, ສະຖານທີ່ ທີ່ມີເອົາໄວ້ໃນບັດເຊີນຢ່າງລະອຽດ. ເຊິ່ງຮອບກິງເຊື່ອວ່າໃນບັດເຊີນນີ້ຈະສາມາດດຳລົງຕໍ່ໄປໄດ້ອີກຫຼາຍໆປີຂ້າງໜ້າ ແລະ ການເດີນທາງຍ້ອນເວລາຕາມບັດເຊີນຂອງເຮົາ. ແຕ່ຜົນການທົດລອງນີ້ເປັນເລື່ອງທີ່ໜ້າຜິດຫວັງ, ເພາະເມື່ອເຖິງເວລາທີ່ນັດໄວ້ ບໍ່ມີນັກເດີນທາງເຂົ້າມາເລີຍໃນງານປາຕີ້ຂອງເຮົາເລີຍ. ນີ້ກໍຄືຂໍ້ມູນບາງສ່ວນທີ່ໄດ້ຖືກມາລວບລວມ ມານຳສະເໜີກ່ຽວກັບຊາຍທີ່ຈະເປັນສັນຍະລັກແຫ່ງຄວາມເປັນອັດສະລິຍະຂອງແຫ່ງຍຸກປັດຈຸບັນ, ລວມເຖິງເປັນຕົວແທນແຮງບັນດານໃຈໃນການສູ້ຊີວິດຂອງຜູ້ທີ່ສິ້ນຫວັງ ແລະ ເປັນແບບຢ່າງຂອງນັກວິທະຍາສາດໃໝ່ໄປຕະຫຼອດການ.